ມື້ນີ້ກະພານ້ອງສາວມາເຊເວັ່ນ ຫຼັງຈາກທີ່ມາຈາກ ສປປ ລາວເນາະ ກະມາທ່ຽວພີ່ນ້ອງ. ຮູ້ສຶກວ່າແບບບໍ່ຢາກກັບນັ້ນແຫຼະພີ່ນ້ອງ ເບິ່ງນີ້ເນາະ ຄືແບບວ່າເວົ້າວ່າແບບຢູ່ໄທອະ ຂອງຢູ່ຂອງກິນຫຼາຍ ແລ້ວກະຂອງໃຊ້ຫຼາຍເນາະ ແລ້ວກະແບບ ຄືແບບເຂົ້າມາເຊເວັ່ນອີເລເວັ່ນເນຍ ຂອງກິນແຮ່ງຫຼາຍພີ່ນ້ອງ ຜູ້ຍິງອະເນາະ ໂດຍສະເພາະແບບມາເຈີເຄື່ອງສຳອາງເບິ່ງ ໂອ້ ຈັກຊິໃຊ້ອັນໃດພີ່ນ້ອງ ຫຼາຍຄັກ ຂອງຫຼາຍຄັກໃນເຊເວັ່ນເນາະ. ຫຼັງຈາກທີ່ເຮົາເລືອກຂອງເລືອກຫຍັງແລ້ວ ເຮົາກະຊິຈ່າຍເງິນກ່ອນພີ່ນ້ອງນີ້ ຫຼັງຈາກບໍ່ຮູ້ວ່າໄດ້ຫຍັງແດ່ເດີ ໂອ້ ເຄື່ອງສຳອາງ ໄອຕິມ ໂອເຄພີ່ນ້ອງ ຕອນນີ້ເຮົາກະຈ່າຍເງິນເປັນທີ່ຮຽບຮ້ອຍແລ້ວ ກະຊິພາກັນກັບບາດນີ້ເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກະຊິພານ້ອງສາວໄປຊື້ຂອງຢູ່ທີ່ເຊເວັ່ນອີເລເວັ່ນ ແລ້ວກະຊິໄປຊື້ກັບເຂົ້ານຳພີ່ນ້ອງ. ພໍດີກະນ້ອງສາວມາພັກນຳ ພໍດີແບບວ່າຄັ້ງແລກວ່າຊິໄປພັກນຳພີ່ສາວເນາະ ແຕ່ທີນີ້ກະພີ່ສາວເຈົ້ານາຍໄປຕ່າງປະເທດ ແລະຕິດຕໍ່ເຈົ້ານາຍບໍ່ໄດ້ ແລ້ວກະເຮົາກະບໍ່ສາມາດທີ່ຈະເຂົ້າພັກໄດ້ ເພາະວ່າຕ້ອງຂໍອະນຸຍາດເຈົ້າຂອງບ້ານເພິ່ນກ່ອນເນາະ. ທີນີ້ກະຕິດຕໍ່ບໍ່ໄດ້ ກະຕ້ອງແບບມາພັກນຳເຮົາກ່ອນ ແລ້ວມື້ໜ້າຄ່ອຍມາພັກນຳພີ່ສາວພີ່ນ້ອງ. ກະຄືນ້ອງສາວກະມາຈາກ ສປປ ລາວ ຫັ້ນແຫຼະ ມາທ່ຽວພີ່ນ້ອງ ແຕ່ວ່າກະມີເວົ້າຢູ່ວ່າຢາກມາທຳງານຫັ້ນນະ ແຕ່ວ່າກະລອງມາທ່ຽວເບິ່ງກ່ອນ ເພາະວ່າຢູ່ໄທອະ ເອົາຈິງໆເນາະ ຖາມວ່າຢູ່ຍາກບໍ່ ມັນກະຢູ່ບໍ່ຍາກດອກພີ່ນ້ອງ ກະຂຶ້ນຢູ່ກັບຄວາມອົດທົນ ແລ້ວກະປະສົບການເນາະ. ບາງຄົນທີ່ບໍ່ເຄີຍເຮັດງານ ຄົນທີ່ແບບວ່າບໍ່ເຄີຍຜ່ານງານຈັ່ງຊີ້ ມັນຍາກທີ່ຈະຢູ່ໄດ້ພີ່ນ້ອງ ເພາະວ່າເຮົາທຳງານນີ້ ມັນບໍ່ຄືບ້ານເຮົາເນາະ ມັນແຕກຕ່າງຢູ່ແລ້ວພີ່ນ້ອງ. ຢູ່ບ້ານເຮົາ ເຮົາຢາກເຮັດເຮົາກະເຮັດ ເຮົາບໍ່ຢາກເຮັດເຮົາກະນອນເນາະ ແຕ່ພໍມາຢູ່ປະເທດໄທ ຫຼືວ່າເຮົາມາທຳງານຫາເງິນຢູ່ໃສກະແລ້ວແຕ່ ເຮົາກະຕ້ອງເຮັດງານເຮັດຫຍັງແບບຊີ້ນະ ເຮົາແບບ ຄືແບບວ່າຊິນອນບໍ່ໄດ້ເດ້ພີ່ນ້ອງ ເວລາເຮັດງານເຮັດຫຍັງເນາະ ເຮົາກະຕ້ອງເຮັດໜ້າທີ່ເຮົາໃຫ້ດີທີ່ສຸດນະເນາະ. ເຮົາແບບວ່າ ເວົ້າງ່າຍຄືແບບວ່າເອົາແຮງແລກເງິນນະ ເພິ່ນກະເອົາເງິນຈ້າງເຮົາ ເຮົາກະເອົາແຮງແລກເອົາແບບຊີ້ນະ ກະຕ້ອງທຳໃຫ້ແບບສົມກັບເງິນແບບຊີ້ນະພີ່ນ້ອງ. ກະເລີຍວ່າມາທ່ຽວມາຫຍັງກ່ອນ ມາແບບຮຽນຮູ້ກ່ອນ ຖ້າເກີດວ່າຢາກມາທຳງານກະມາໄດ້ຢູ່ໄທພີ່ນ້ອງ ແຕ່ວ່າຕ້ອງມາຮຽນຮູ້ຫຼາຍສິ່ງຫຼາຍຢ່າງເນາະ ເພາະວ່າເຮົາມາເຮັດງານນະເນາະ ຖ້າເກີດວ່າເຮົາບໍ່ມີປະສົບການ ເຮົາບໍ່ມີຄວາມຮູ້ ເຮົາແບບ ກະອາດຈະແບບວ່າເອົາຕົວລອດຍາກເດ້ພີ່ນ້ອງ ໃນເມືອງໃຫຍ່ເນາະ. ກະເລີຍແບບວ່າບອກນ້ອງວ່າ ມາຫາປະສົບການກ່ອນ ມາຮຽນຮູ້ຊີ້ນະ ກະອາດຈະໄປພັກກັບພີ່ສາວ ອາດຈະແບບ ຖ້າເກີດວ່າໄປຄຸຍກັນໃໝ່ ຖ້າເກີດວ່າຢາກທຳງານທຳຫຍັງ ກະຕ້ອງຫັດອັນນັ້ນກ່ອນແບບຊີ້ນະ ຫຼາຍສິ່ງຫຼາຍຢ່າງພີ່ນ້ອງ ການທຳງານນະເນາະ. ແຕ່ເຮົາກະເຊື່ອວ່າຜູ້ຍິງກະອາດຈະບໍ່ຍາກເນາະ ຖ້າເກີດວ່າເຮັດງານບ້ານງານຫຍັງແບບຊີ້ນະ ກະໜ້າຈະມີພື້ນຖານຢູ່ແລ້ວນະ ຢູ່ບ້ານເຮົາພີ່ນ້ອງ ຂໍແຕ່ວ່າເຮົາແບບປັບໂຕໜ້ອຍໜຶ່ງແບບຊີ້ນະ ການເຮັດງານບໍ່ ຢູ່ກັບເຈົ້ານາຍບໍ່ ໂນ່ນນີ້ນັ້ນແບບຊີ້ນະ ກະຕ້ອງປັບໂຕ ແບບວ່າຢູ່ກັບເຈົ້ານາຍ ມັນກະບໍ່ຄືຢູ່ກັບພໍ່ກັບແມ່ເຮົາເດ້ພີ່ນ້ອງ ຢູ່ກັບພໍ່ກັບແມ່ຄືຢ່າງເຮົາເວົ້າເນາະ ເຮົາຢາກເຮັດເຮົາກະເຮັດ ເຮົາບໍ່ຢາກເຮັດເຮົາກະບໍ່ເຮັດ ພໍ່ແມ່ເຮົາກະບໍ່ໄດ້ວ່າຢູ່ແລ້ວເນາະ. ແຕ່ພໍມາຢູ່ແບບໄກບ້ານໄກຫຍັງແບບຊີ້ ພໍໄປຢູ່ກັບເຈົ້ານາຍແບບຊີ້ ເຮົາກະຕ້ອງແບບປັບໂຕໃໝ່ ກະຕ້ອງແບບວ່າເຮັດໃໝ່ທຳໃໝ່. ຕອນນີ້ກະຮອດຕະຫຼາດເປັນທີ່ຮຽບຮ້ອຍເນາະ ດີແດ່ແຕ່ບ່ອນເຮົານີ້ແບບຊື້ຂອງຢູ່ຂອງກິນສະບາຍພີ່ນ້ອງ. ຍາມມື້ເຊົ້ານີ້ກະຊິມີຕະຫຼາດຍາມມື້ເຊົ້າເນາະ ແຕ່ວ່າມັນອາດຈະບໍ່ຫຼາຍທໍ່ຊ່ວງແບບວ່າຕອນເຢັນໆເນາະ ຕະຫຼາດຕອນເຢັນກະເປັນຕະຫຼາດໃຫຍ່ນະ ບ່ອນເຮົານີ້ຊິໃກ້ຕະຫຼາດພີ່ນ້ອງ ເວລາຊື້ກັບເຂົ້າກັບນ້ຳມັນກະສະດວກສະບາຍເນາະ. ອັນນີ້ກະເປັນຍາມມື້ເຊົ້າກະຊິປະມານນີ້ພີ່ນ້ອງ ແຕ່ຍາມມື້ແລງກະຊິເປັນຕະຫຼາດໃຫຍ່ເນາະ ກະເລີຍແບບວ່າຍາມມື້ເຊົ້າກະພານ້ອງສາວນີ້ມາເລາະຊື້ກັບເຂົ້າກ່ອນ. ຫຼາຍຄົນອາດຈະບໍ່ເຫັນໜ້ານ້ອງສາວ ເພາະວ່າເປັນຄົນທີ່ຂີ້ອາຍ ໃຫ້ຖ່າຍແຕ່ທາງຫຼັງພີ່ນ້ອງ ຄືບໍ່ເຂົ້າກ້ອງເລີຍເນາະ ແບບຄືຂີ້ອາຍອະ ກະເລີຍແບບວ່າພີ່ສາວກະເລີຍວ່າຕ້ອງແບບມາຮຽນຮູ້ງານກ່ອນ ຖ້າເກີດວ່າຢາກເຮັດງານນະ ຖ້າເກີດວ່າບໍ່ຢາກເຮັດກະຄືວ່າແຫຼະ ມາທ່ຽວມາຫຍັງມາຫຼິ້ນກະກັບຄືເກົ່າພີ່ນ້ອງ ກັບເມືອບ້ານຢູ່ບ້ານຄືເກົ່າເນາະ. ກະຕ້ອງເບິ່ງຫັ້ນນະວ່າການເຮັດງານຄືຢ່າງເຮົາເວົ້າ ມັນກະມີຫຼາຍຢ່າງຫຼາຍສິ່ງພີ່ນ້ອງ ທີ່ເຮົາແບບວ່າຕ້ອງປັບໂຕຫັ້ນນະ. ນັ້ນແຫຼະ ຕອນນີ້ກະເລືອກກັບເຂົ້າຢູ່ ບໍ່ຮູ້ວ່າຊິກິນຫຍັງຫັ້ນເດ ເພາະວ່າຢູ່ ຄືຢ່າງເຮົາເວົ້າວ່າຢູ່ໄທຫັ້ນເນາະ ແບບຂອງຢູ່ຂອງກິນກະຄ່ອນຂ້າງທີ່ຈະຫຼາຍພີ່ນ້ອງ ນ້ອງກະເລືອກບໍ່ຖືກວ່າຊິກິນຫຍັງດີ ກະພາຍ່າງໄປເລື້ອຍໆນີ້ ກະບອກວ່າ ຢາກກິນຫຍັງກະໃຫ້ບອກ ກະຍ່າງໄປເລື້ອຍໆ ພີ່ນ້ອງເບິ່ງ ກະມີແບບເຕົ້າຫູ້ ມີຫຍັງກະ ໂອ້ ເຂົ້າຕົ້ມຂະໜົມຫຼາຍສິ່ງຫຼາຍຢ່າງພີ່ນ້ອງ ກະໃຫ້ເລືອກເບິ່ງວ່າຢາກກິນຫຍັງຫັ້ນນະ ເພາະວ່າບ້ານເຮົາບໍ່ມີເດ້ແບບຊີ້ ສ່ວນຫຼາຍກະຊິແບບວ່າອາຫານບ້ານໆເນາະ ຢູ່ບ້ານເຮົາມັນກະຊິບໍ່ມີແບບຂອງແບບວ່າຄືຢູ່ໄທຊີ້ນະ ຂອງຢູ່ໄທກະຫຼາຍສິ່ງຫຼາຍຢ່າງພີ່ນ້ອງ ໃນເມືອງໃຫຍ່ຫັ້ນເນາະ. ພີ່ນ້ອງ ຕອນນີ້ເຮົາກະຊິພານ້ອງໄປເຊເວັ່ນລະບາດນີ້ ຂ້າມທາງມ້າລາຍກ່ອນ. ນີ້ເລີຍທາງມ້າລາຍພີ່ນ້ອງ ເວລາຂ້າມທາງມ້າລາຍກະຕ້ອງລະມັດລະວັງເດີພີ່ນ້ອງ ລົດລາງຫຼາຍເນາະ ຢູ່ໃນເມືອງອະ ຕ້ອງເບິ່ງດີໆ ເພາະວ່າລົດມັນຫຼາຍ. ຕອນນີ້ເຮົາກະຂ້າມທາງມາເປັນທີ່ຮຽບຮ້ອຍ ແລ້ວກະຊິພານ້ອງເຂົ້າໄປເຊເວັ່ນ ເພາະວ່າແນ່ນອນແຫຼະເນາະ ຜູ້ຍິງອະກະຢາກເຂົ້າໄປເບິ່ງເຄື່ອງສຳອອກສຳອາງພີ່ນ້ອງ ກະມາຈາກບ້ານເນາະ ມາຈາກ ສປປ ລາວແຫຼະ. ກະໄປເຂົ້າໄປເບິ່ງ ເພາະວ່າຂອງໃນເຊເວັ່ນນີ້ມີແທບທຸກຢ່າງພີ່ນ້ອງ. ເຂົ້າມາປຶບກະນັ້ນ ໄອຕິມພີ່ນ້ອງ ເລືອກໄອຕິມແລ້ວ ໄອຕິມກະບໍ່ຮູ້ວ່າຊິກິນລຸ້ນໃດ ຍີ່ຫໍ້ຫຍັງ ແບບຫຍັງພຸ້ນ ມັນຫຼາຍໂພດພີ່ນ້ອງ. ເອົາຈິງໆເນາະ ຂອງຢູ່ຂອງກິນຢູ່ທີ່ປະເທດໄທນີ້ ເຮົາຍອມຮັບວ່າຂອງກິນຫຼາຍພີ່ນ້ອງ. ເຂົ້າມານີ້ບໍ່ຮູ້ວ່າຊິກິນຫຍັງ ອ້າວ ນາງກະໄດ້ແຫຼະ ໄດ້ແລ້ວກະຕໍ່ຂ້າງໜ້າກະເປັນເຄື່ອງສຳອາງເດ້ບາດນີ້. ຜູ້ຍິງອະເນາະ ເລືອກກັບເຄື່ອງສຳອາງພີ່ນ້ອງ ເຄື່ອງສຳອາງກະບໍ່ຮູ້ວ່າຊິໃຊ້ໂຕໃດ ເອົາ ໂຕໃດດີກະໃຊ້ໂຕນັ້ນແຫຼະ ເພາະວ່າມັນເປັນໝື່ນເປັນແສນພຸ້ນ. ເບິ່ງ ເລືອກເອົາໂຕໃດແບບວ່າຖືກກັບເຮົານະ ເພາະວ່າເຄື່ອງສຳອາງບາງໂຕກະອາດຈະບໍ່ຖືກກັບແບບວ່າໜ້າເຮົາ ຜິວເຮົາແບບຊີ້ນະ. ຫຼັງຈາກທີ່ເຮົາເລືອກຂອງເລືອກຫຍັງແລ້ວ ເຮົາກະມາຈ່າຍເງິນພີ່ນ້ອງ. ບາດນີ້ບໍ່ຮູ້ວ່ານາງໄດ້ອີ່ຫຍັງແດ່ ອໍ ໄດ້ເຄື່ອງສຳອາງ ໄດ້ໄອຕິມ. ໂອເຄພີ່ນ້ອງ ຕອນນີ້ເຮົາກະເປັນຄົນຈ່າຍ ຈ່າຍເງິນເປັນທີ່ຮຽບຮ້ອຍ ເບິດໄປເທົ່າໃດນີ້ ເບິດໄປ 200 ກວ່າບາດເນາະ. ແລ້ວກະຫຼັງຈາກທີ່ແບບວ່າຊື້ຂອງແລ້ວ ເຮົາກະຊິພາກັນກັບບາດນີ້ພີ່ນ້ອງ ອອກຈາກເຊເວັ່ນ ແລ້ວກະອອກໄປກະເຈີລົດພຸ່ມພວງພີ່ນ້ອງ. ພານ້ອງໄປເບິ່ງລົດພຸ່ມພວງກ່ອນວ່າຢາກກິນຫຍັງບໍ່ ຫາຢາກກິນໝາກໄມ້ ຫຼືວ່າຂອງຫວານຫຍັງແບບຊີ້ນະ ເພາະວ່າຢູ່ຫ້ອງຄົນດຽວກະຕ້ອງແບບຊື້ຂອງຢູ່ຂອງກິນພີ່ນ້ອງ ເພາະວ່າວັນທີເທົ່າໃດດຽວກະພີ່ສາວມາຮັບເນາະ ໄປຢູ່ກັບພີ່ສາວແບບຊີ້ນະ ຢູ່ບ້ານໃນ ຢູ່ພຸ້ນບ່ອນພີ່ສາວທຳງານພີ່ນ້ອງ. ກະຕ້ອງແບບວ່າໄປຮຽນຮູ້ງານບໍ່ ອີ່ຫຍັງບໍ່ ຖ້າເກີດວ່າຢາກທຳງານຫັ້ນນະ ກະແລ້ວແຕ່ນະ ຖ້າເກີດວ່າມັນທຳງານແລ້ວມັນບໍ່ໂອເຄໂນ່ນນີ້ນັ້ນ ກະວ່າກັນໄປພີ່ນ້ອງ. ກະເລີຍວ່າມາຢູ່ນຳເຮົາກ່ອນແບບຊີ້ນະ. ຕອນນີ້ກະເລືອກຂອງຫວານ ອ້າວ ນາງກະໄດ້ຂອງຫວານ ບາດນີ້ກະຊິຊື້ຂອງຫວານໄປກິນພີ່ນ້ອງນີ້. ຂອງຢູ່ຂອງກິນກະຫຼາຍຄັກເນາະ ໃນລົດພຸ່ມພວງນີ້ ບໍ່ຈັກເຂົ້າຕົ້ມຂະໜົມ ບໍ່ຈັກແບບໜໍ່ໄມ້ ໂອ້ ມີແທບທຸກຢ່າງພີ່ນ້ອງເບິ່ງ. ຫຼັງຈາກທີ່ໄດ້ຂອງຫວານແລ້ວກະພາກັນກັບບາດນີ້ພີ່ນ້ອງ ກະປະມານນັ້ນແຫຼະເນາະ. ກະເຮົາກະມາຖ່າຍບັນຍາກາດພີ່ນ້ອງ ຫຼາຍຄົນອາດຈະຖາມຫາວ່າໜ້າຕາເປັນຈັ່ງໃດ ໜ້າຕານີ້ອາດຈະບໍ່ເຫັນເດີພີ່ນ້ອງ ເພາະວ່ານ້ອງເປັນຄົນທີ່ແບບວ່າຂີ້ອາຍ ບໍ່ໃຫ້ຖ່າຍເນາະ ຖ່າຍໄດ້ແຄ່ຂ້າງຫຼັງແບບຊີ້ນະ. ກະຂ້າງຫຼັງກະຖ່າຍແຄ່ຂ້າງຫຼັງແຫຼະພີ່ນ້ອງ. ກະປະມານນີ້ແຫຼະພີ່ນ້ອງເນາະ ກະຊີວິດໃນເມືອງໃຫຍ່ເນາະ. ຖ້າເກີດວ່າຜູ້ໃດຢາກມາທຳງານກະມາໄດ້ພີ່ນ້ອງ ຢູ່ທີ່ປະເທດໄທເນາະ ແຕ່ວ່າຕ້ອງແບບເອົາຄວາມອົດທົນມານຳ ເອົາຄວາມແບບຂະຫຍັນ ເອົາຄວາມພະຍາຍາມມາໃຫ້ໄດ້ຫຼາຍທີ່ສຸດເນາະ. ເພາະວ່າຢູ່ໃນເມືອງອະ ມັນແຕກຕ່າງກັບຢູ່ບ້ານນອກເຮົາພີ່ນ້ອງເນາະ. ຢູ່ບ້ານເຮົາຢາກເຮັດເຮົາກະເຮັດ ບໍ່ຢາກເຮັດເຮົາກະບໍ່ເຮັດເນາະ. ແຕ່ພໍມາຢູ່ໃນເມືອງ ມາຫາເງິນເປັນລູກຈ້າງຈັ່ງຊີ້ ມັນກະຈຳເປັນຕ້ອງເຮັດທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງ. ອັນໃດທີ່ແບບວ່າເປັນງານເຮົາ ເຮົາກະຕ້ອງເຮັດໜ້າທີ່ເຮົາໃຫ້ດີທີ່ສຸດພີ່ນ້ອງ. ການຢູ່ໄທມັນກະຢູ່ສະດວກສະບາຍເນາະ ຄືຢ່າງທີ່ນ້ອງເວົ້າແຫຼະ ຢູ່ໄທມັນກະສະດວກສະບາຍເນາະ. ຍອມຮັບວ່າສະດວກສະບາຍ ຂອງຢູ່ຂອງກິນມັນກະຫຼາຍ ແຕ່ວ່າເຮົາຢູ່ໃນເມືອງອະ ເຮົາກະຕ້ອງທຳງານ ເພາະວ່າຖ້າບໍ່ມີເງິນນີ້ ມັນກະຢູ່ບໍ່ໄດ້ພີ່ນ້ອງໃນເມືອງເນາະ. ເພາະວ່າທຸກສິ່ງທຸກຢ່າງອະເນາະ ເປັນເງິນເບິດ ຖ້າບໍ່ມີເງິນກະຢູ່ບໍ່ໄດ້ໃນເມືອງອະ. ກະຕ້ອງແບບມີເງິນ ກະຕ້ອງມີງານເຮັດ ກະຕ້ອງມີເງິນເຂົ້າມາ ມີລາຍໄດ້ເຂົ້າມາເຖິງຈະຢູ່ໄດ້ນະ. ເພາະສະນັ້ນແຫຼະ ກະຕ້ອງແບບວ່າເຮັດງານເຖິງຈະຢູ່ໃນເມືອງໃຫຍ່ໄດ້ພີ່ນ້ອງ. ກະປະມານນີ້ເນາະ ຄລິບນີ້ເຮົາກະຊິໄດ້ປິດຄລິບແລ້ວ. ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ແບບເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າ ຝາກກົດຕິດຕາມເດີ. ສະບາຍດີ ສະຫວັດດີຄັບຜົມ.